ພິ່ນ ລາຍນີ້ພີ່ນ້ອງເອີຍເນາະ ລາຍ ລາຍຫົງຄາບຖົງເງິນຫຼຽນພີ່ນ້ອງ ເງິນໂດລາເນາະພີ່ນ້ອງເນາະ. ນີ້ ພໍ່ເພິ່ນອາດຊິໃສ່ອັນນັ້ນ ເບິ່ງ ໄປທາງນັ້ນບໍ່? ຈະໄດ້ແຕ້ມ ເອົາສີນ້ຳຄຳມາແຕ້ມກ່ອນ ນ້ອງບໍ່ຕ້ອງວາງເດີ. ຈົ່ງໄວ້ເດີ. ເອົາ ຍົກຂຶ້ນ ຍົກຂຶ້ນ ຕູ້ເຢັນເນາະ ຂອງແມ່ເຈນ ຈິລາ ທ່ານດີເນາະ ຊື້ໃຫ້ແນ່ ມີລະເດີ ຕູ້ເຢັນເນາະ ນີ້ ສອງຊັ້ນບັກໃຫຍ່ ບໍ່ມີເຮືອນ ແຕ່ວ່າເຄື່ອງກໍຖືວ່າຄົບແລ້ວພີ່ນ້ອງເນາະ. ຂອບບຸນຂອບຄຸນທາງແມ່ເຈນທີ່ໄດ້ຊ່ວຍຊື້ ນີ້ກໍໝື່ນປາຍກວ່າບາດພີ່ນ້ອງເອີຍເນາະ ເກືອບຮອດ 20,000 ບາດພີ່ນ້ອງເອີຍ. ເອົາ ເອົາ ກຳລັງຕິດບານປະຕູ ຕິດບານປະຕູແລ້ວ ເອົາ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກາບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດເນາະ. ຄລິບນີ້ກໍເປັນຄລິບທີ່ຈະພາບ່າວຄຳນ້ອຍ ພາລູກໆອອກໄປນອກພີ່ນ້ອງເນາະ. ນັ້ນກໍຄືສ້າງຄວາມຊິນເຄີຍໃຫ້ລູກໆ ພີ່ນ້ອງພໍ່ຕ້ອງເຫຼືອງ ແລ້ວກໍບ່າວຄຳນ້ອຍພີ່ນ້ອງ ຕ່າງໂອ້ລົມກັນໄດ້ພີ່ນ້ອງເອີຍ ມື້ນີ້ເນາະ. ຄືວ່າເລື່ອງດຽວນີ້ບ່າວຄຳນ້ອຍຢາກຢູ່ບ້ານແລ້ວພີ່ນ້ອງເນາະ ແຕ່ວ່າບໍ່ມີເຮືອນເປັນຂອງຕົວເອງ. ສະນັ້ນແຫຼະ ບ່າວບຸນນຳກໍຢາກລົມ FC ຈະເຮັດຈັ່ງໃດເນາະ. ເຮົາຈະເຂົ້າໄປອັນນັ້ນບໍ່ ເຮົາເຂົ້າໄປລົມເບິ່ງພໍ່ບຸນໄທເນາະ ຖ້າວ່າ ຫຼືວ່າບ່າວນູນ ຖ້າວ່າຊິມາກໍໃຫ້ມາ ຖ້າບໍ່ມາກໍແມ່ນໃຫ້ສະຫຼະສິດ ເພາະຈະໄດ້ມອບເຮືອນຫຼັງນັ້ນໃຫ້ບ່າວຄຳນ້ອຍ ໃຫ້ແມ່ມີ ໃຫ້ຢູ່ນຳກັນພີ່ນ້ອງ ມີບ່າວຄຳນ້ອຍ ມີແມ່ເຖົ້າມີ ແລ້ວກະລູກໆທັງສາມພີ່ນ້ອງເນາະ. ເພາະວ່າທາງຄອບຄົວຂອງບ່າວໄລພີເພິ່ນກໍເປັນຄອບຄົວໃຫຍ່ແລ້ວຫັ້ນນະເນາະ. ກະລອງເບິ່ງຕົວຈິງເນາະ ລໍເບິ່ງ FC ຈະຄອມເມັນ. ຈັ່ງຊັ້ນແຫຼະພີ່ນ້ອງເອີຍ ແລ້ວກະຄລິບນີ້ບ່າວນຳຈະພາບ່າວຄຳນ້ອຍໄປຊື້ອີ່ຫຍັງເກາະ ໄປຊື້ມ້ຽງ ແລ້ວກໍຊື້ໂຄມ ເພິ່ນວ່າເຮັດວຽກເນາະ ນຳບ່າວບຸນນຳ ເພິ່ນຢາກໄດ້ມ້ຽງວ່າຊັ້ນ ບ່າວບຸນນຳກໍຈະໄດ້ອອກໄປຊື້ ແລ້ວກໍພິເສດໄປກວ່ານັ້ນພີ່ນ້ອງເອີຍເນາະ ຈະພາເພິ່ນໄປຫ້າມປະຕູ ບານປະຕູໃຫຍ່ໃສ່ໜ້າບ້ານຫັ້ນແຫຼະພີ່ນ້ອງເອີຍເນາະ. ພໍດີເອົາບ່າວຄຳນ້ອຍໄປຊ່ວຍ ແລ້ວກະພີ່ນ້ອງເອີຍເນາະ ກ່ອນຈະເກີດຄລິບນີ້ກໍຂໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທ່ານໜຶ່ງພີ່ນ້ອງ ເພິ່ນບໍ່ໃຫ້ປະສົງອອກນາມພີ່ນ້ອງເອີຍເນາະ ແຕ່ເປັນ FC ທາງຝັ່ງໄທເນາະ ທ່ານແມ່ຢູ່ທາງຝັ່ງໄທ ຢູ່ທາງສະກົນນະຄອນພີ່ນ້ອງເນາະ ເພິ່ນບໍ່ໃຫ້ອອກຊື່ເນາະ ແຕ່ວ່າເພິ່ນໄດ້ຊ່ວຍມາພີ່ນ້ອງເນາະ ຈຳນວນ 10,000 ບາດພີ່ນ້ອງ. ຂອບບຸນຂອບຄຸນນຳແມ່ຫຼາຍໆເດີ ໃນການຊ່ວຍສ້າງເຮືອນຂອງບ່າວບຸນນຳ ຫຼືວ່າບ້ານຂອງບ່າວບຸນນຳພີ່ນ້ອງ. ໃກ້ຈະເສັດແລ້ວພີ່ນ້ອງ ໄປເບິ່ງນຳກັນພີ່ນ້ອງເອີຍເນາະ. ເອົາ ກໍຖືວ່າ ໂອ້ ພີ່ນ້ອງ ມື້ວານນີ້ກໍຍັງຕິດໜີ້ຄ່າປູນ ຄ່າອາຫານການກິນໃຫ້ນາຍຊ່າງລະ ແລ້ວພໍດີແມ່ເພິ່ນກໍໄດ້ສົ່ງເງິນມາຈຳນວນ 10,000 ບາດ ເປັນເຊີໄພ ແລ້ວກໍເປັນຍ້ອນຫຼັງວັນເກີດອ້າຍບຸນມີພີ່ນ້ອງເອີຍ. ປາດ ພີ່ນ້ອງ ຂອບບຸນຂອບຄຸນນຳທ່ານແມ່ຫຼາຍໆເນາະ. ຂໍໃຫ້ແມ່ຢູ່ດີມີແຮງເດີ ເງິນຈຳນວນ 10,000 ບາດພີ່ນ້ອງເອີຍ. ເບິ່ງ ໃຊ້ເບິ່ງພີ່ນ້ອງເນາະ. 10,000 ບາດພີ່ນ້ອງ ກໍຖືວ່າໂອນມາເປັນທີ່ຮຽບຮ້ອຍ. ນີ້ເນາະພີ່ນ້ອງເນາະ 10,000 ບາດພີ່ນ້ອງເອີຍ ແລ້ວກໍມາແຕກເປັນເງິນກີບ ຖືກຢູ່ 6,370,000 ນີ້ພີ່ນ້ອງເນາະ. ຖືວ່າຂອບບຸນຂອບຄຸນ. ລູກກຽມ ກຽມ ເອີ້ນນ້ອງຂຶ້ນລົດເດີ. ເອີ້ນກັນໄປຂຶ້ນລົດ ອາຍົງກໍຊິໄປນຳ. ຈັ່ງຊັ້ນແຫຼະພີ່ນ້ອງ ຂອບບຸນຂອບຄຸນ. ໄປເບິ່ງເຮືອນບ່າວບຸນນຳກໍຕື່ນເຕັ້ນພີ່ນ້ອງເອີຍ ໄດ້ເຮືອນງາມພີ່ນ້ອງເອີຍ. ຂອບບຸນຂອບຄຸນທຸກທ່ານທີ່ສະໜັບສະໜູນບ່າວບຸນນຳມາໂດຍຕະຫຼອດເນາະ. ບໍ່ວ່າຈະເປັນແມ່ເຈຍວອນ ບໍ່ວ່າຈະເປັນແມ່ຈັນດາລີ ຄຳວົງສາ ບໍ່ວ່າຈະເປັນແມ່ກິມ ອຸປະຈັນ ບໍ່ວ່າຈະເປັນແມ່ໜູສອນ ສະຫວຽງວົງ ບໍ່ວ່າຈະເປັນພໍ່ແສງສຸວັນເນາະ ແລະກໍຫຼາຍໆທ່ານພີ່ນ້ອງ ທີ່ເພິ່ນໄດ້ຊ່ວຍບ່າວບຸນນຳມາໂດຍຕະຫຼອດ. ເຮືອນຫຼັງນີ້ເປັນເຮືອນຂອງມີສ່ວນຮ່ວມໝົດທຸກຄົນເນາະ ເປັນຜົນງານຂອງທຸກໆທ່ານ ໂດຍສະເພາະເວົ້າລວມພີ່ນ້ອງເອີຍເນາະ ເວົ້າລວມກໍຄື FC ທີ່ວ່າຕິດຕາມບ່າວບຸນນຳ ແລະ ທີ່ການກົດໄລກົດແຊເບິ່ງໂຄສະນາເນາະ ເປັນການຊ່ວຍເຫຼືອຂອງທຸກໆທ່ານ. ຖ້າບໍ່ມີທຸກທ່ານ ບ່າວບຸນນຳກໍຄົງຈະບໍ່ມີມື້ນີ້ເນາະ. ເປັນຄວາມພູມໃຈ ຂອບອົກຂອບໃຈທີ່ທຸກທ່ານເມດຕາກະລຸນາເບິ່ງໂຄສະນາ ຝາກໄລຝາກແຊ ເປັນກຳລັງໃຈໃຫ້ບ່າວບຸນນຳເນາະ ແລ້ວກໍສົ່ງເງິນສົ່ງຄຳມາອີກພີ່ນ້ອງ. ໄປ ໜ້າຕາຂອງເຮືອນບ່າວບຸນນຳຈະເປັນຈັ່ງໃດນັ້ນ ພວກເຮົາໄປເບິ່ງກັນພີ່ນ້ອງ ເພາະວ່າຕອນນີ້ຮອດຂັ້ນຕອນທີ່ຈະເລີ່ມຕິດປະຕູບານປະຕູໃຫຍ່ແລ້ວພີ່ນ້ອງເນາະ. ໄປຮັບຊົມພາບບັນຍາກາດນັ້ນນຳກັນພີ່ນ້ອງເນາະ. ໄປກຽມ ບາດນີ້ກຽມເດີ. ໂອ້ ອ້າຍບຸນມີກໍມີໝູ່ມາຫຼິ້ນນຳຫຼາຍເດ້ພີ່ນ້ອງ ພຸ້ນນະ ຍິ້ມເຍີຍໆຢູ່. ໂດຍ ໄປກຽມຂຶ້ນລົດລູກ ກຽມຂຶ້ນລົດ. ອ້າຍພໍ່ຄຳນ້ອຍເດ້. ສະບາຍດີ ອ້າຍບຸນມີ ສະບາຍດີເດ້ ສະບາຍດີ ສະບາຍດີ. ອ້າວ ຢ້ານບໍ່ໄດ້ໄປລົດ ຢ້ານບໍ່ໄດ້ໄປລົດ ເປັນພໍ່ຕົງເລື່ອງລະ. ໄປລູກ ກຽມ. ເອົ້າ ລູກບໍ່ນັ່ງຂ້າງໜ້າ ນັ່ງຂ້າງໃນ ມັກນັ່ງຂ້າງຫຼັງ. ໂອ້ ຂຶ້ນໄປເລີຍຊັ້ນນະ ຜູ້ໃດຊິຂຶ້ນຂ້າງຫຼັງຂຶ້ນໄປເລີຍ ໄປນັ່ງທ້າຍ. ໂອ້ ມັກພີ່ນ້ອງເອີຍ ບໍ່ຢາກໃຫ້ອັນຕາກແດດ ແຕ່ເຂົາເຈົ້າມັກເນາະ ເຂົາເຈົ້າເລືອກຈັ່ງຊັ້ນລະ. ໄປ ມານີ້ ໄປຄຳນ້ອຍ ໄປ. ໄປເຕີ ແມ່ເຖົ້າມີທັນທ່າເດີ. ແນ່ຄຳນ້ອຍ ເຮັດຊັ້ນໃດ ອັນນ້ອງຢາກໄດ້ເຮືອນຫຼັງໜຶ່ງບໍ່? ລູກນອນຫັ້ນບໍ່ ນອນນີ້ ບໍ່? ອັນນີ້ເຮືອນອີຕິກ. ອີຕິກ ເອົາຫຼັງນັ້ນ ບ້ານນັ້ນອາດຊິໄປລົມເຂົາພໍ່ບຸນໄທ ຄັນເຂົາບໍ່ມາແລ້ວ ອາດຊິມອບໃຫ້ນ້ອງເດີ. ນ້ອງມາຢູ່ນຳອ້າຍເດີ ບໍ່ຕ້ອງໄປປ່າເດີ. ຄັນຊິໄປປ່າເຮົາກໍໄປຫາກິນນຳກັນເອົາເນາະ. ໄປປ່ານຳກັນ. ແນ່ ແລ້ວນີ້ກໍເປັນ ມຊ ໄຊຍະບູລີ ນາງຕຸ້ມຄຳ ສຸທິດາ ເປັນນັກຮຽນແລ້ວເດ້ນີ້ນະ. ໄປ ມານີ້ຂຶ້ນລົດ. ມື້ນີ້ບ່າວຄຳນ້ອຍໄປໂຮງຮຽນບໍ່ນັ້ນນີ້ນະ? ບໍ່ໄປໂຮງຮຽນ ເຮົາຍັງນຸ່ງເຄື່ອງນັກຮຽນຊັ້ນນະ. ຮະ ຊິໄປນຳ? ເອີຍ ໂອ້ຍ ຢ້ານໄຫ້ ຢ້ານໄຫ້. ອັນ ອ້າຍນຳໄປວຽກຫຼາຍບ່ອນເດີ. ແລ້ວອ້າຍນຳຊິກັບມາແປງອ່າງນ້ຳໃຫ້ອາບນຳເຕົ້າໜ້ອຍເນາະ. ພີ່ນ້ອງເອີຍ ໄປ. ໂດຍ ຢູ່ເຮືອນຖ້າເດີ. ໂອ້ ຕົ້ນໝາກສະພໍນີ້ກໍເລີ່ມງາມແລ້ວເດ້ພີ່ນ້ອງເອີຍເນາະ ງາມລະ. ເອີຍ ໃສ່ ໂອ້ ເຈົ້າແກ້ວໄວ້ຫັ້ນແຫຼະ. ນີ້ ໝາກເໝືອດສຸກແລ້ວເດ້ພີ່ນ້ອງເອີຍ. ປາດ ດູບັກແຊບໆ ພີ່ນ້ອງ. ແມ່ ນີ້ແຫຼະ ໝາກເໝືອດພີ່ນ້ອງ ສຸກແລ້ວເດ້. ໂດຍ ນີ້ ໂດຍ ນີ້ພີ່ນ້ອງເນາະ ໝາກເໝືອດ. ຖ້າເດັກນ້ອຍມາເມັ້ນ ວັນໜຶ່ງລະເພິ່ນໄດ້ກິນຍາມ ກໍໄດ້ເຮັດມາເມັ້ນ. ແຊບ ລູກບໍ່ຕ້ອງເອົາຜ້າມາປ້ຳເດີ. ເອົາໄວ້ກິນປີໜ້າ ປີໜ້າຕື່ມ. ອັນນີ້ ກິນໄວແລ້ວເອົາປ້ຳ. ອັນນີ້ຈະເປັນໝາກເໝືອດອັນລຸ້ນອັນໃບກ້ຽງ ອັນນີ້ຈະເປັນໝາກເໝືອດໃບຂຸນ ແຊບພີ່ນ້ອງເອີຍ. ນີ້ ໂອ້ ບັດນັ້ນເອົາອັນນັ້ນມາ ເອົາ ບັດນັ້ນເອົາອັນ ເອົາມາຕົງ. ໄປ ຂຶ້ນລົດຄຳນ້ອຍ ຂຶ້ນທາງຫຼັງພຸ້ນ ຂຶ້ນອັນ ຂຶ້ນເຂົ້າທາງໜ້າເລີຍ. ລູກຈັບດີໆເດີລູກເດີ ຈັບດີໆ. ໂອ້ ອັນນີ້ມັນຄືຕຸກນ້ຳມັນເດີ. ໂດຍ ແມ່ນແຫຼະ ໄປເອົານ້ຳມັນ ເພາະນ້ຳມັນໃສ່ຈັກເຮົາກໍບໍ່ມີແລ້ວພີ່ນ້ອງເອີຍ. ໄປ ຈັບດີໆເດີ. ອ້າຍຄຳນ້ອຍເຂົ້ານັ່ງນີ້ເລີຍ ເຂົ້ານັ່ງນີ້ເລີຍ. ເຂົາເຈົ້າເລືອກເອງພີ່ນ້ອງ. ຈັ່ງຊັ້ນພີ່ນ້ອງເນາະ ເດີນທາງພົບກັນຕອນຕໍ່ໄປ. ພີ່ນ້ອງ ແລ້ວມາຮອດນີ້ ບ່າວບຸນນຳກໍເຫັນໝາກເໝືອດເນາະ ກໍຖືວ່າຈະໃຫ້ລູກໆກິນເບິ່ງ. ເຮົາຂຶ້ນຫຼັງລົດເລີຍ ຂຶ້ນຫຼັງລົດເລີຍ ຈະໄດ້ຮູ້ລົດຊາດຂອງໝາກເໝືອດເປັນຈັ່ງໃດ. ຊື້ແລ້ວບໍ່? ຊື້ແລ້ວບໍ່? ຫຍັບມາອີກຕື່ມໜ້ອຍໜຶ່ງ ຫຍັບໄປຕື່ມ ຫຍັບຂຶ້ນເທິງໜ້ອຍໜຶ່ງ. ໂອເຄ ອີ່ລົງໝົດແລ້ວຫວາ? ໄປ ອ້າຍບຸນມີ ລູກ ກິນໝາກເໝືອດ ນີ້ໆໆ ໝາກເໝືອດ ນີ້. ນີ້ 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 ອັນນີ້ແຫຼະພີ່ນ້ອງ ໝາກເມືອດນະ. ໝູ່ຢູ່ຝັ່ງໄທເຮົາມີບໍ່ພີ່ນ້ອງເອີຍ? 4 ນາທີ ນີ້ ນີ້ ເຫັນບໍ່ ໝາກເມືອດ. ບໍ່ແຊບເທົ່າອັນລຸ້ນອັນເບີນັ້ນເນາະ. ນີ້ ນີ້ລູກ ຈ້ອງກິນລູກ. ນີ້ແຫຼະ ນີ້ ນີ້ ໂຕນີ້ນີ້ ງາໂຕນີ້ນີ້. ອັນພວກລູກເອີ້ນໝາກຫຍັງ? ບໍ່ຮູ້ແມ່ນບໍ່? ຢາກຂົມໜ້ອຍໜຶ່ງເນາະ ອັນນີ້ເນາະ. ບໍ່ຄືຢູ່ເຮືອນເນາະ ຢູ່ ອັນນີ້ດຳໆ ພີ່ນ້ອງ. ນີ້ລູກ ເອົາໂຕນີ້ນະ ບໍ່ ອີ່ພໍ່ຈ້ອງໃຫ້. ຂົມ ເອົາຕື່ມບໍ່ລູກ? ອັນນີ້ ນີ້ ນີ້ ເອົາຕື່ມ ເອົາຕື່ມ. ໂອ້ ໂຕນີ້ນີ້ ເອົາລູກ ຈ້ອງເອົາ. ໂອ້ ໂອ້ ຫຼົ່ນໝົດຊອບ. ນີ້ໝາກເມືອດພີ່ນ້ອງເອີຍເນາະ ໝາກເມືອດລຸ້ນກຽງນີ້ບໍ່ແຊບເນາະ ບໍ່ຄືໂຕຢູ່ອັນນັ້ນເນາະ. ເອົາລູກ ນັ່ງລົງບັດນີ້. ຂົມແທ້. ຂົມ ບໍ່ຄືຢູ່ເຮືອນຫວານເນາະ ຫວານຫອມ. ນັ່ງລົງລູກ. ຈັ່ງຊັ້ນພີ່ນ້ອງ. ຕອນນີ້ກໍໄດ້ເດີນທາງມາຮອດເຮືອນແລ້ວພີ່ນ້ອງເອີຍເນາະ. ນີ້ໃກ້ຈະຮອດແລ້ວພີ່ນ້ອງເອີຍ. ຮອດຂັ້ນຕອນໃດລະ? ເພາະວ່ານາຍຊ່າງໂທມາບອກວ່າໃຫ້ເອົາບານປະຕູໃຫຍ່ເອົາມາໄວ້ໃຫ້ເລີຍເນາະ ເພາະວ່າກໍໜ້າຈະບຸກແລ້ວລະຕິທາງໜ້ານີ້. ເນາະ ໂອ້ ລຽບຮ້ອຍ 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 ພີ່ນ້ອງເອີຍ. ນີ້ ນີ້ພີ່ນ້ອງເອີຍເນາະ ເຈົ້າເປີດເພງບໍ່ເນາະ? ສຳເລັດເນາະ ການໂບກພີ່ນ້ອງເອີຍ. ແຕ່ວ່າ ຈະເລີ່ມຕົ້ນແລ້ວເນາະ. ໂອ້ ທາງໜ້າໃສ່ແກ້ວລະ ສະບັນລະ. ໂອເຄ ພີ່ນ້ອງເອີຍ ໂອ້ ງາມໆ ຂະໜາດ 12 ຄູນ 12 ເມດ ພີ່ນ້ອງເອີຍເນາະ. ອັນນີ້ກໍທາງນັ້ນກຳລັງເຮັດເນາະ. ອັນນີ້ເຮືອນຜູ້ໃດ ອ້າຍຄຳນ້ອຍ? ຮະ? ເຮືອນຜູ້ໃດນີ້? ເຮືອນນັ້ນ ເຮືອນໃຜວະ? ເຮືອນໃຜ? ເຮືອນໂຕເຈົ້ານັ້ນແຫຼະ. ຊິເອົາ ງາມບໍ່ ອ້າຍຄຳນ້ອຍ? ຢາກໄດ້ບໍ່? ຢາກໄດ້ບໍ່ເຮືອນແບບນີ້ນະ? ຢາກໄດ້ບໍ່ເຮືອນແບບນີ້ນະ? ຢາກໄດ້. ຢາກໄດ້ບໍ່ຕ້ອງໄປປ່າເດີ ຢູ່ນຳອ້າຍ. ມີເພງບໍ່? ເຂົາເຈົ້າເປີດເພງບໍ່ເນາະ? ປິດເພງໃຫ້ເດ້. ປິດເພງ. ບອກໃຫ້ນາຍຊ່າງປິດເພງກ່ອນພີ່ນ້ອງເອີຍ. ປິດເພງໃຫ້ນຳແດ່ເດ້. ປິດເພງໃຫ້ຫຼານແດ່. ອໍ ພີ່ນ້ອງ ເພງໄທ ເພງຄຳພີດີດັກ ພີ່ນ້ອງເນາະ. ອຸ້ຍ ເອົາປະຕູມາໃສ່ລູກຈ້ະ. ອັນນີ້ຈະເອົາໄປ ໂອ້ ທາງໜ້າໃສ່ບານປະຕູແລ້ວ. ໃສ່ບານປ່ອງຢ້ຽມລະ. ໂທ້ ພີ່ນ້ອງເອີຍເນາະ ລາຖ້າເພິ່ນ. ລູກ ຢູ່ນີ້ຖ້າອີ່ພໍ່ແປັບໜຶ່ງກ່ອນເດີ ນີ້ພໍ່ໄປເບິ່ງ. ນີ້ພີ່ນ້ອງເນາະ ເອົາບານປະຕູໃສ່ລະ ເອົາເປັນຫໍເປັນເຮືອນແລ້ວເດ້ບາດນີ້. ໂອ້ ງາມໆໆໆ ງາມອີ່ຫຼີ ງາມອີ່ຫຼີ. ທາງນີ້ແທ້ບໍ່ທັນແລ້ວເທື່ອ ເອົາໄປທາງນັ້ນກ່ອນເນາະ. ສຸດຍອດ ສຸດຍອດ ງາມຫຼາຍ ງາມຫຼາຍ. ຖືວ່າແບບນີ້ຄິດຫຼາຍ ອັນບ່າວບຸນນຳເປັນຄົນທີ່ຄິດແບບອອກນີ້ເປັນ ໂອ້ ຈັກກີ່ປີ ຕອນທີ່ບໍ່ທັນໄດ້ນ້ອງນົກພຸ້ນຕິ ແລ້ວກໍມາພົບເພິ່ນເນາະ ແບບສວຍງາມ. ໂອ້ ຕິດແລ້ວເນາະ ອັນນີ້ເນາະ ທາງໜ້າ ໄດ້ຫ້າກິບແລ້ວນີ້. ນີ້ມັນກໍຈະເອົາສີຫຍັງມາທາພີ່ນ້ອງເອີຍເນາະ. ໂອ້ ເລີ່ມຕົ້ນທາງນີ້. ຢູ່ເທິງອັນຕັ້ງບໍ່ຕິດນະ ເອົາ ເປັນແບບຫ້ອງແບບນີ້ນະ. ເຮົາອັນນັ້ນເດີ ເຮົາເຮັດຈັ່ງໃດກໍ ເຮົາເອົາໂຊລາໃສ່ ໃສ່ໄມ້ອອກມາ. ຕົວໃດໃຫ້ມັນເຈັບເດ້ເນາະ. ເທົ່ານັ້ນສຳເລັດໄປ. ໄປເບິ່ງໃນເຮືອນກ່ອນ. ພໍດີຊິຈ່າຍອັນຄ່າອາຫານໃຫ້ມື້ນີ້ນະ. ພໍດີມີອັນແມ່ທາງຝັ່ງໄທເພິ່ນຊ່ວຍ 10,000 ບາດ ມາຈ່າຍຄ່າອາຫານ ພີ່ນ້ອງເອີຍ. ພໍດີເຂົ້າກໍໝົດ. ເຂົ້າກໍໝົດແລ້ວນີ້. ໂອ້ ພໍດີເລືອກເອົາເຂົ້າມາເລີຍ. ນີ້ປະຕູບານໃຫຍ່ນີ້ ຖືວ່າຊິຕິດມື້ນີ້ແລ້ວເດ້ ປະຕູບານໃຫຍ່ນີ້ເນາະ. ເອີ ຕິດມື້ນີ້. ພໍດີເອົາຄຳນ້ອຍໄປຫາມນຳ ພີ່ນ້ອງເອີຍເນາະ. ໂອ້ ງາມໆ. ອັນນີ້ເປັນຫ້ອງຮັບແຂກ. ນີ້ ອັນນີ້ເປັນຫ້ອງນອນ ຫ້ອງນອນທີ່ຕິດແລ້ວ ຫ້ອງນອນຕິດປະຕູແລ້ວ. ພໍດີບາດນັ້ນຈຶ່ງຈະໃສ່ກັນຂະໂມຍເນາະ. ອໍ ໃສ່ແກ້ວເດ້ພີ່ນ້ອງເອີຍເນາະ. ຢູ່ນອກ ຢູ່ໃນນີ້ ລັອກເນາະ. ໂອ້ ແໜ້ນ ແໜ້ນດີ ແໜ້ນດີ. ບາດນັ້ນຍັງຊິໄດ້ເຈາະເດ້ ຈະໄດ້ເຈາະຕື່ມ. ເຮົາຢູ່ໃນລະເບື້ອງນອກເລີຍ ເຫັນແຈ້ງດີເນາະ. ເອີຍ ອີນ້ອຍເອີຍ ຂອບໃຈຍ່າແມ່ເດ້. ຂອບໃຈ ຂອບຄຸນເດີ ຂອບຄຸນຍ່າແມ່ເດີ ທີ່ຊ່ວຍ. ຢ່າ ຂອບຄຸນຍ່າແມ່ເດີ. ໄອ້ດະບູດກະໂດ ເປັນໄຂ້ພີ່ນ້ອງເອີຍເນາະ. ເລີ່ມ ໃສ່ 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 ຈີໃສ່ ໃສ່. ເອີ ເອົາຕຽງໄວ້ຫັ້ນວ່າຕິ. ເອີ ຍິ້ມກ່ອນ ຍິ້ມ. ເອົາຕຽງໄວ້ຫັ້ນ. ເອີ ຫັ້ນເດ້. ໃສ່ຫ້ອງນ້ຳນະ ໄປໃສ່ ນີ້. ຖືວ່າເຮົາ ອັນເປັນແກ້ວມືດ ເຮົາຢູ່ນອກເບິ່ງຈະບໍ່ເຫັນ ແຕ່ເຮົາຢູ່ໃນເບິ່ງນອກເຫັນ ພີ່ນ້ອງເອີຍ. ປົກກະຕິເລີຍເນາະ. ໂອ້ ຄັກໆໆ ແບບນີ້ນະ. ບໍ່ທັນໄດ້ສີເທື່ອ. ໄປເຖາະ. ອັນນີ້ເປັນຫ້ອງນ້ຳ ນ້ຳຢູ່ໃນຫ້ອງນອນເນາະ. ໃສ່ຊັກໂຄກສູງ ນີ້ ເອົາມາຊື້ໄວ້ນີ້ລະ. ດຽວເອົາເພິ່ນໄປເອົາອັນນັ້ນກ່ອນ. ພີ່ນ້ອງເອີຍ ໄປເອົາບານມາໃສ່ນີ້ ໃສ່ນີ້ແລ້ວກະງາມລະບາດນີ້. ຈັ່ງຊັ້ນລະພີ່ນ້ອງເນາະ. ໄປ ພາບ່າວຄຳນ້ອຍຢູ່ໃນລົດລະ ພາກັນຫາມ ເພາະເປັນບານປະຕູໃຫຍ່ພີ່ນ້ອງເອີຍ. ເປັນໄມ້ແຂນເນາະ ລາຍຫົງຄາບຖົງເງິນຫຼຽນ ພີ່ນ້ອງເອີຍ. ເຮົາໄປເບິ່ງນຳກັນເນາະ. ໄປ ບາດນີ້ ພີ່ນ້ອງເອີຍເນາະ ຕອນນີ້ເຮົາກໍໄດ້ເດີນທາງມາຮອດນີ້ລະ. ໄປ ຄຳນ້ອຍ ລົງໄປອັນຫາມອັນແປ້ນຫະ ຊ່ວຍອ້າຍກ່ອນ. ລຸກ ລົງເຊົາຮົ່ມກ່ອນລູກ. ອີພໍ່ເອົາໄມ້ອັນ ເອົາອັນນັ້ນກ່ອນ ເອົາແປ້ນບານກ່ອນ. ເອີ ເອົາອັນນີ້ ເອົາອອກມາທາງນີ້ເລີຍລູກ. ເອົາມາທີ່ເລີຍກໍໄດ້ ເອົາມາທີ່ເລີຍກໍໄດ້ລູກ ມາທີ່ເລີຍກໍໄດ້ລູກ. ເອົາ ໂອ້ຍ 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 ເອົານັ້ນມານີ້. ເອີ ປານນີ້ ດ້າມນີ້ນະ ເບິ່ງນີ້ລູກ. ເອີ ໄປ ມານີ້ ຊິໄດ້ນັ້ນກ່ອນ. ໄປ ບານປະຕູຢູ່ໃນນີ້ພີ່ນ້ອງເນາະ. ເອີ ລູກ ນັ່ງຫຼິ້ນຫັ້ນກ່ອນກໍໄດ້ລູກ. ມາຈອມລູກ ນັ່ງຫຼິ້ນກ່ອນ. ໂອ້ ດຽວເອົາລົດຄັນນີ້ອອກເລີຍນີ້. ໂອ້ ໄປ ຄຳນ້ອຍ ຊ່ວຍອ້າຍຫາມ. ແລະ ພີ່ນ້ອງ ເຫັນແບບບານປະຕູຢູ່ພີ້ເນາະ. ມືດພີ່ນ້ອງເອີຍເນາະ. ເອົາ ຈັ່ງຊັ້ນລະພີ່ນ້ອງເອີຍ ນີ້ ອັນນີ້ກໍຈະເປັນເຄື່ອງໂຊຟາຂອງເຮົາໝົດເນາະ. ອັນນີ້ເປັນໂຕະໝຸນເນາະ ທີ່ຈະໄປປະຢູ່ໜ້າບ້ານເນາະ ເປັນໄມ້ຂ່າໝົດເດ້ພີ່ນ້ອງ ຫາບໍ່ໄດ້ລະດຽວນີ້ເນາະ. ອັນນີ້ເປັນບານປະຕູ ແລ້ວກໍອັນນີ້ເປັນຕູ້ເຢັນເນາະ ຂອງແມ່ເຈນ ຈິລາທານດີເນາະ ຊື້ໃຫ້. ແນ່ ມີລະເດີຕູ້ເຢັນເນາະ ນີ້ ສອງຊັ້ນບັກໃຫຍ່. ບໍ່ມີເຮືອນ ແຕ່ວ່າເຄື່ອງກໍຖືວ່າຄົບແລ້ວພີ່ນ້ອງເນາະ. ຂອບບຸນຂອບຄຸນທາງແມ່ເຈນທີ່ໄດ້ຊ່ວຍຊື້ນີ້ກໍໝື່ນປາຍກວ່າບາດພີ່ນ້ອງເອີຍເນາະ. ເກືອບຮອດ 20,000 ບາດພີ່ນ້ອງເອີຍເນາະ. ນີ້ ບ່າວບຸນນຳກໍໄດ້ ຄຸນແມ່ເຈນ ຈິລາທານດີເນາະ. ເບີ 5 ແມ່ນບໍ່ພີ່ນ້ອງເອີຍເນາະ? ເບີ 5 ແມ່ນລະ. ນີ້ກໍອັນນີ້ ໄປພີ່ນ້ອງເອີຍ ຫາມນັ້ນແລ້ວກະພົບກັນຕອນຕໍ່ໄປເນາະ. ເຂົ້າໄປເດີ ເດີ ຖືວ່າເລືອກສຸດທີ່ແລ້ວພີ່ນ້ອງ ບານປະຕູນີ້ ເພາະວ່າໄມ້ກໍເປັນໄມ້ແຄນເນາະ ໄມ້ແຄນເປັນໄມ້ມົງຄົນ ແລ້ວກໍລາຍນີ້ພີ່ນ້ອງເອີຍເນາະ ລາຍຫົງຄາບຖົງເງິນຫຼຽນພີ່ນ້ອງ ເງິນໂດລາເນາະພີ່ນ້ອງເນາະ. ນີ້ ພໍບັນນາຊິໃສ່ອັນນັ້ນ ເອີ ເບິ່ງ ໄປທາງນັ້ນບໍ່? ຈະໄດ້ແຕ້ມ ເອົາສີນ້ຳຄຳມາແຕ້ມກ່ອນ. ຜູ້ດຽວບໍ່ແພ້ໄດ້ໜັກເດ້ນີ້ເນາະ. ເອົາຄຳນຳມາ ນ້ອງບໍ່ຕ້ອງວາງເດີ. ຈົ່ງໄວ້ເດີ. ເອົາ ຍົກຂຶ້ນ ຍົກຂຶ້ນ. ເອີ ຄຳນ້ອຍມັນກໍດີກ່ອນບ່າວນູນລະຫວາ. ເອົາ ເມຍມາຫ້ອງເດ້ບາດນີ້ ມາຫ້ອງກັນອັນ ຊອກເປົ້າຊອກ ຢຸດກ່ອນ. ເອົາຂຶ້ນນີ້ກ່ອນກໍໄດ້. ພໍເດີ ພໍເດີ ໄປ ໄປ ໄປ. ອ່ະ ຍົກ ຍົກພຸ້ນ ເອີ ໄດ້ລະ ເອີ ດຽວໄດ້ຄຳລະ ພໍເດີ ເອີ ອ່ະ ວາງເລີຍ ເອົາຜ້າຫົ່ມຫໍ່ລະພີ່ນ້ອງເອີຍ ຈັບມັນໄວ້. ໂອເຄ ຂອບໃຈ. ກໍບໍ່ຢາກວຸ່ນວາຍພີ່ນ້ອງ. ເອີ ສຸດຍອດ ຂອບໃຈເດີ ຂອບຄຸນຫຼາຍໆ. ໄປພີ່ນ້ອງເອີຍ ຂັບກັນບາດນີ້ ໄປ ຂຶ້ນລົດບາດນີ້ ຂຶ້ນລົດ ໄປຊື້ຂະໜົມ ໄປຊື້ໝ້ຽງ. ຢູ່ບັນໄດ ຢູ່ບັນໄດ. ເອີ ມາ ມາ ຂຶ້ນຢູ່ບັນໄດແທ້. ເອີ ນີ້ ໄປ ຂຶ້ນເລີຍ ຂຶ້ນເລີຍ. ບຸນມີ ບາຍບາຍ. ຢາກມາເລີຍ ຮູ້ເຂົາເມືອເດ້. ຈັ່ງຊັ້ນພີ່ນ້ອງ ເດີນທາງໄປຊື້ຂອງໃຊ້ຂອງລູກໆ ແລ້ວກໍທາງອ້າຍຄຳນ້ອຍເຮົາເນາະ. ເອົາໄດ້ລູກ. ພີ່ນ້ອງ ແລ້ວພວກເຮົາກໍກຽມຂຶ້ນເປັນທີ່ລຽບຮ້ອຍເນາະ ນີ້. ໂອ້ຍ ງຶດເອື້ອຍມາຢູ່ນຳ. ອັນນັ້ນເດີ ນ້ອງລົງໄປຊື້ອັນນີ້ໃຫ້ອັນທາງອ້າຍຄຳນ້ອຍເດ້. ໃຫ້ນ້ອຍເນາະ ຕ່າງບ້ານໄປ ແລ້ວກໍໄປ ຖ່ານເດີ ນີ້ ຈີນເຂົາເຈົ້າປິດຮ້ານພີ່ນ້ອງ ມາກິນເນາະ. ລອງເບິ່ງຕົວຈິງ. ເອົາແວ່ຊື້ອັນນີ້ກ່ອນພີ່ນ້ອງເອີຍເນາະ ໃຫ້ທາງນ້ອງນົກເຂົ້າໄປຊື້ເອົາຈັກສອງບັງໃຫ້ລາວເດີ. ນ້ອງ ເອີ ອັນບັງເທົ່າໃດເກາະ? ເອົາບັງ 25 ເອົາ 60 ເອົາ 60 ເລີຍ ເພາະອັນນັ້ນໜ້າຈະເປັນ ໂອເຄ ມາ ອ້າຍບຸນມີຢູ່ດີວ່າມາ. ອີ່ແມ່ໄປຊື້ອີ່ຫຍັງກັນເນາະ. ມັກຫຼິ້ນລົດເດ້ເພິ່ນນະ. ອຸຍ ອຸຍ ໂດຍ ເອີຍ ດີໃຈຂະໜາດພີ່ນ້ອງເອີຍ. ຢືນ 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 ອ່ະ ເຈົ້າຊິໜຽວນີ້ ນີ້ ອ້າວ ເລີຍ ຢືນ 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 ຢືນ. ເອີຍ ເອື້ອຍເຕົ້ານັ້ນເອົາໄປປ່າປະໂດ. ອຸ້ຍ ຂັບລົດ ຂັບເລີຍ ຢືນ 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 ຢືນເລີຍ. ຢືນ ຢືນ. ໂອ້ ບໍ່ມີພີ່ນ້ອງເນາະ ໜ້າຈະບໍ່ມີ. ໄປຊື້ຢູ່ໃຕ້ພຸ້ນເນາະ. ພີ່ນ້ອງ ແລ້ວໆ ມາຮອດນີ້ກໍມາຮອດຮ້ານຈີນທີ່ວ່າເຂົາຂາຍໂຄມ ເຂົາບໍ່ຢູ່ເນາະ ຄຳນ້ອຍເນາະ. ເຂົາບໍ່ຢູ່ ເຮັດຈັ່ງໃດວະ ຫຶ? ຈັກ ບັດນີ້ຫັ້ນຊິມີຕິ? ບໍ່ ມີແຕ່ບ່ອນດຽວນີ້. ເຮົາເອົາຖ່ານເອົາບໍ່ ຫຶ? ເອີ ເອົາຖ່ານ ເອົາຖ່ານ ເອົາໄຟສາຍໂຕນ້ອຍກໍໄດ້ແລ້ວເນາະ. ເອີ ເອົາໂຕນ້ອຍ. ນັ້ນໆ ແຫຼະພີ່ນ້ອງເອີຍ ເພາະວ່າໂຄມນີ້ໄປປ່າມັນກະແບັດໝົດ ເຂົາກະແກະ ມັນກະຖິ້ມໄປຊື່ ເສຍດາຍ. ຊື້ບໍ່ແມ່ນນ້ອຍໆເດ້ ອັນລະ 200,000 ພຸ້ນນະ ຢ່າງຕ່ຳສຸດນະພີ່ນ້ອງເອີຍ. ເນາະ ຈັ່ງຊັ້ນລະ ໄປຊື້ຖ່ານໄຟສາຍ ແລ້ວກະໄປໃສ່ຄາ ຂອງກິນໃຫ້ທາງນາຍຊ່າງເຮົາເນາະ ພີ່ນ້ອງເນາະ. ໂອເຄ ທ່ານຜູ້ຊົມ ແລ້ວເຮົາກໍມາຮອດອັນນີ້ເນາະ. ໄປລູກ ໄປຄຳນ້ອຍ ໄປຊື້ອັນນັ້ນ ພີ່ນ້ອງເອີຍເນາະ ໄປຊຳລະຄ່ານາຍຊ່າງເຮົາ ວ່າໝົດເທົ່າໃດ ຍັງເທົ່າໃດກັນ. ອັນນີ້ກໍເປັນການທີ່ວ່າຊ່ວຍເຮືອນໄດ໋ ພີ່ນ້ອງເອີຍ. ໂອ້ ບໍ່ເຫັນກັນດົນແລ້ວເນາະ. ເບິ່ງໃສ່ບິນຢູ່ໃສ ພີ່ນ້ອງເອີຍເນາະ. ນີ້ພີ່ນ້ອງ ຖືວ່ານັບແຕ່ເລີ່ມອັນງວດທີສອງ ພີ່ນ້ອງ ອັນນີ້ນະ ໂອ້ໂຖເນາະ ເປັນປຶກເລີຍເນາະ. ໜຶ່ງໃບ ອັນນີ້ຢູ່ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ 800,000 ສອງໃບ ສອງໃບກັບຕົວນີ້ເນາະ ສາມໃບ 558,000 ນີ້ 94 1 ລ້ານ. ອັນນີ້ແຫຼະ ອ້າຍເບິ່ງມື້ກີ້ນ້ອງສົ່ງມາ ອ້າຍຄິດວ່າ 10 ລ້ານ. ລ້ານກັບ 9,000. ໂທ້ໆ ອ້າຍໄລ່ເລກຜິດ. ນີ້ 700,000 ນີ້ລວມຖືກຢູ່ 4,383,000 ເນາະ. ພໍດີຍັງເຫຼືອ ພີ່ນ້ອງເອີຍ ຖ້າວ່າທ່ານແມ່ເພິ່ນຊ່ວຍເຮົານີ້ 10,000 ບາດ ຖືກຢູ່ 6 ລ້ານປາຍເນາະ. ສະແດງຍັງເຫຼືອຢູ່ເທົ່າໃດ? 2 ລ້ານປາຍ 2 ລ້ານປາຍເນາະ 2,700,000 ປາຍເນາະ 2,700,000 ປາຍ. ອັນເອົາເຂົ້າຕື່ມເປົາໜຶ່ງເດ້ ຄຳນ້ອຍ. ເບິ່ງຊິແບກດອກ ຊິແບກເອົາ. ອັນເບິ່ງ ບວກເລີຍ ບວກເຂົ້າເດ້ ເພາະຈະໄດ້ຊື້ເຂົ້າໃຫ້ເຂົາເຈົ້າ ເພາະວ່າໃນນີ້ລະການເຮັດສ້າງເຮັດເຮືອນ ພີ່ນ້ອງ ເປັນເດືອນແລ້ວເດ້ ເຂົາເຈົ້າມາຢູ່ນີ້ນະເນາະ. ບວກກັນ 4,300,038 ພີ່ນ້ອງເນາະ ທີ່ຢູ່ 3 ລ້ານ 5 ລ້ານ 5 ລ້ານ ບວກ 750,000 5,133,000. ຂອບຄຸນ ຂອບຄຸນເດີທ່ານແມ່ເນາະ ທີ່ໄດ້ຊ່ວຍລູກໃນການທີ່ວ່າຊຳລະ. ກໍອັນນີ້ກໍເປັນການສ້າງເຮືອນເດ້ພີ່ນ້ອງເອີຍເນາະ. ເປັນສ້າງເຮືອນ ຈະໂອນເງິນໃຫ້ເພິ່ນກ່ອນເນາະ. ລູກໄປເລືອກເອົາແມ່ລູກ ລູກຈະເອົາຫຍັງ? ໄປ ເລືອກເອົາເລີຍ ເລືອກເອົາຂະໜົມ ເລືອກເອົາຫຍັງໄປລູກໄປ. ແກະເອົາເລີຍ ເອົາໃສ່ຖົງຢາງລູກ. ອັນນີ້ເປັນບ່ວງອັນນີ້ກ່ອນພີ່ນ້ອງເອີຍເນາະ. ອັນນີ້ເປັນຂອງທີ່ທ່ານແມ່ຊ່ວຍເນາະ ຍັງເຫຼືອຢູ່ລ້ານປາຍໜ້ອຍໜຶ່ງພີ່ນ້ອງ. ເຫຼືອຢູ່ 900,000 ປາຍເນາະ. 5,133,000 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານເນາະ. ຄ່າອາຫານ ນີ້ ເບິ່ງໄປໃຫ້ເຈົ້າຂອງເພິ່ນເບິ່ງກ່ອນເນາະ. ເຂົ້າຢູ່ຝັ່ງນີ້ເນີ. ໂອເຄ 5 ລ້ານປາຍ. ເບິ່ງອັນ ເຮັດຫຍັງນະ? ເຮັດຫຍັງ? ຊິມັດ ສັ່ງ ມັດ ຖືວ່າສຳເລັດເນາະ 5 ລ້ານປາຍພີ່ນ້ອງເອີຍ. ບ່າວສອງຄົນຍົກຂຶ້ນບ່າເດີ. ຍົກຂຶ້ນບ່າເລີຍ. ມາ ພີ່ນ້ອງເອີຍເນາະ ຍົກຂຶ້ນບ່າກ່ອນ. ມາ ພົບກັນຕອນຕໍ່ໄປພີ່ນ້ອງເອີຍ. 15 ບວກ 15 ບວກ 20 ຂະໜົມເດັກນ້ອຍ 50 ໄລ່ແລ້ວ ມີ 50 ຂອງເດັກນ້ອຍ ມີ 12,000 62 ເຮົາຫັ້ນຊິຈ່າຍ 62. ໂອ້ ບໍ່ໄດ້ ເອົາ ມີ ຍັງວ່າມີເງິນຊັ້ນນະ ແລ້ວຊິຈ່າຍຕ່າງຫາກ. ໂອ້ ປາດໂທ້ 85,000 ຈ້ະ. ບໍ່ ເອົາເປີເຊັນບາດດຽວມາໃຫ້ເພິ່ນ. ອັນນີ້ກໍແມ່ ອັນແມ່ມີເອົາໃຫ້ນີ້. ເຮົາບອກອັນອີ່ແມ່ວ່າຊິເອົາໂຄມ. ອັນນີ້ເອົາໄວ້ກ່ອນ. ຖອນໃຫ້ເພິ່ນ. ລຸງຄົງໄປໃສ່ ຂໍແມ່ມາຊື້ໂຄມ. 87 ຂອງໄອ້ບຸນນຳ. 87 ອ່ະ 85 ແລ້ວເອົາເງິນໜ້ອຍໃຫ້ເພິ່ນໄໝ ຖືເຂົ້າໄດ້. ເອົາເບິ່ງ ເບິ່ງ ເງິນກໍໄດ້ ເອົາອອກໝົດເລີຍ. ເອົາ ອັນນີ້ຂອງເຈົ້າ. ເຮັດແບບຕົງເລື່ອງເລີຍນະ. ອັນໄລ່ຖ້າ 87 ເນາະ ອ້າຍເນາະ. ກາຍທີ່ນີ້ ຈັກ 60. ຢ່າໄລ່ເບີໜ້ອຍກ່ອນແມ່ນ ເອົາໄວ້ຖອຍ ເອົາໄວ້ຖອນພວກນ້ອງ ເພາະວ່າໄຂເຄື່ອງເນາະ ໄວ້ຖອນ. ອັນນີ້ເປັນຂອງແມ່ເຖົ້າແພດ ພີ່ນ້ອງເພິ່ນຝາກມາ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. 80. ຄືເບີ 20 ບາດມານີ້. ເອົາ ອັນນີ້ກໍເຫຼືອ ເອົາ ເຫຼືອອັນບໍ່ນີ້? ໂອເຄ 87. ມີໜ້ອຍ ເບີ 20 ບາດພໍ. ໂອ້ ໃບໃໝ່ໆ ເອົາໄວ້ເດ້. ເຫຼືອຫຼາຍ ເຫຼືອຫຼາຍ. ແລ້ວບັດນີ້ຂອງອ້າຍຄຳນ້ອຍທອນແລ້ວເນາະ? ທອນແລ້ວ ທອນ 15,000. ໝົດແລ້ວບໍ່ລູກ? ພໍແລ້ວ. ໂອເຄ ໄປຂຶ້ນລົດ ຂຶ້ນລົດ. ພໍດີບ່າວບຸນນຳຈະໄດ້ທອນເອົາເງິນອັນໃຫ້ຄ່າແຮງງານມື້ແລງຕື່ມເນາະ ພີ່ນ້ອງເນາະ. ໄປ ພາຕິດລົດເລີຍ ຕິດລົດ ຂຶ້ນລົດ ນ້ອງອຸ່ນລົດເລີຍ ໄດ້ເດີ. ໂດຍ ໃຈ ຈະເອົານ້ອງນົກ ເອົາຕົວນີ້ແດ່ນ້ອງນົກ. ນັ້ນໆ ໂອ້ ລູກ ນັ່ງຢູ່ໃນລູກ ຢ່າສູ່ນັ່ງນອກ ມັນເມົາ. ອ້າວ ໂອ້ ເມົາລົດນີ້. ເອົາຊັ້ນນະ ເອົານັ່ງກໍໄດ້ ຢ່າສູ່ນັ່ງໃໝ່ເດີ ຢ່າສູ່ນັ່ງໃໝ່ເດີ. ເອົາຈັ່ງຊັ້ນແຫຼະພີ່ນ້ອງເນາະ. ພີ່ນ້ອງ ແລະແລ້ວເຮົາກໍໄດ້ອອກຕະຫຼາດເປັນທີ່ຮຽບຮ້ອຍເນາະ. ໂອ້ ພີ່ນ້ອງເອີຍ ຂອບບຸນຂອບຄຸນເດີທາງທ່ານແມ່ເນາະ ຖືວ່າເງິນກໍຍັງເຫຼືອຢູ່ 900,000 ປາຍ ພີ່ນ້ອງເອີຍ. ແລ້ວກໍເນາະ ມາຊື້ຂະໜົມ ຂະໜົມ ຊື້ຫຍັງຕ່າງໆ ໃຫ້ທາງລູກໆແດ່ ກະຍັງເຫຼືອຢູ່ພີ່ນ້ອງເນາະ. ຂອບບຸນຂອບຄຸນນຳແມ່ຫຼາຍໆ ຈັ່ງຊີ້ແຫຼະພີ່ນ້ອງເອີຍ. ອັນນີ້ກໍຄືນາຍຊ່າງທີ່ມາເຮັດເຮືອນເນາະ ເປັນການປະກອບສ່ວນອັນຍິ່ງໃຫຍ່ເລີຍ ໃນການທີ່ວ່າສ້າງເຮືອນບ່າວບຸນນຳໃນຄັ້ງນີ້ດ້ວຍພີ່ນ້ອງເອີຍເນາະ. ໃຫ້ເຂົາເຈົ້າມາຫ້າມຊ່ວຍກ່ອນ. ພວກລູກ ພວກລູກບໍ່ລົງໄປຫຼິ້ນເຮືອນເລີຍ ຫຼືວ່າຊັ້ນອີ່ພໍ່ຈະບໍ່ມອດລົດເດີ. ພວກລູກຢູ່ໃນລົດເດີ. ບອກເພິ່ນມາຊ່ວຍກັນກ່ອນເນາະ. ເອົາ ເອົາ ກຳລັງຕິດບານປະຕູ ຕິດບານປະຕູແລ້ວ. ໂອ້ ເຈາະອັນນັ້ນເນາະ. ອັນນີ້ເປັນຢາງຫຼືເປັນເຫຼັກ? ເປັນເຫຼັກບໍ່? ໂອ້ ໂອ້ ມີເຫຼັກກັບຢາງພ້ອມກັນ. ເນາະ ບັດນີ້ຢູ່ທາງນີ້ກໍແມ່ນໂບກ. ປ້າ ວ່າຊັ້ນຊິຂໍຄວາມຊ່ວຍເຫຼືອໄດ້ໄໝ? ຫ້າມອັນນັ້ນຊ່ວຍກັນເດ້ເນາະ. ໂອ້ ສັບແບບນີ້ເລີຍເນາະ ຄັກເນາະ ແໜ້ນອີກ. ແໜ້ນດີນະເຈົ້າ. ມັນເຕັກ ເຕັກເດ້ ມັນເຕັກແໜ້ນເຂົ້າໄປເລີຍເນາະ. ໂອ້ ແໜ້ນດີຂະໜາດເດ້ພີ່ນ້ອງເອີຍ. ສຸດຍອດ ສຸດຍອດ. ໄປ ຍົກ ຂໍຄວາມຊ່ວຍເຫຼືອນຳເດ້. ມີປອກເຂົ້າເດ້ ມີອັນນັ້ນເດ້ ສຳຄັນອັນນີ້ແຫຼະ. ອ້າວ ເຂົ້າເຮົາໄປໄວ້ໃສວະ? ໄວ້ພຸ້ນເລີຍເນາະ. ຈ້າ ເຮົາຝາທ້າຍລົງບໍ? ເນາະ ເອົາປຶດລົງກໍໄດ້. ປຶດລົງເລີຍ ແຮງໆ. ໂອ້ ເອົາເດີ ປ້າເອົາກິນກ່ອນເນາະ. ຄ່ອຍດຶງອອກເອົາເດີ. ເອົາຜ້າຫົ່ມມາຮອງດີດັກ ຢ້ານມັນນັ້ນ. ລາຍງາມເລີຍ ໄມ້ແຂນ ລາຍໂຮງຮາມ ນີ້ພີ່ນ້ອງເອີຍເນາະ ໂຮງຮາມເງິນເດ້ນີ້ເນາະ. ຕັ້ງ ບ່າວບຸນນຳຕັ້ງຊອກເລືອກເອົາລາຍໂຕນີ້ພີ່ນ້ອງເອີຍເນາະ. ຄຳວ່າຫົງນີ້ຈະເປັນສວຍງາມເນາະ ແລ້ວກະບິນສູງ ແລ້ວກະຄາບຖົງເງິນຖົງຄຳພີ່ນ້ອງເອີຍ. ເອົາໄປໃສ່ ເອົາໄປໃສ່ ເອົາ ໂອເຄ. ຖືວ່າລາຍນີ້ຕ້ອງຊອກເອົາໂຕທີ່ມີຄວາມໝາຍນະ ລາຍນີ້ນະ. ນີ້ ບັດນັ້ນເຮົາແຕ້ມສີໃສ່ເນາະ. ໄດ້ແຕ້ມບໍ່ ແຕ້ມບໍ່ເນາະ? ບໍ່ຖ້າແຕ້ມກໍໄດ້ແລ້ວເນາະ. ເອີ ບໍ່ຖ້າແຕ້ມກໍງາມແລ້ວແຫຼະ. ລາຍຫົງພີ່ນ້ອງເອີຍເນາະ ຫົງຄາບ ຖົງເງິນຫຼຽນ. ອັນນີ້ຫ້ອງຮັບແຂກພີ່ນ້ອງເອີຍເນາະ ໃສ່ກະແຈເປັນທີ່ຮຽບຮ້ອຍ ໃສ່ສາກເປັນທີ່ຮຽບຮ້ອຍ. ໃສ່ສາກລຸ່ມສາກເທິງ. ອູ້ ອ້າຍເປມ ອ້າຍເປມນີ້ຄືຄົນງານເກົ່າທີ່ຕອນຢູ່ນຳແມ່ນ້ອງເທບພີ່ນ້ອງເອີຍ. ເພິ່ນກໍຍັງນຳມາເຮັດເຮືອນຊ່ວຍບ່າວບຸນນຳພີ່ນ້ອງເອີຍ. ເຈົ້າ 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 ເອີ ເອີຍ ນະພີ່ນ້ອງ ແຜ່ນທີສອງມາແລ້ວ. ເອີຍ ຍັງປອກເຂົ້າກໍ ນີ້ພີ່ນ້ອງເອີຍ ແທ້ຈິງແລ້ວຈະເປັນ ມັນມີເປັນລວງນະເນາະ ອັນນີ້ເປັນບໍ່ຖືກທາງນີ້ ອັນນີ້ກໍຂຶ້ນທາງນີ້ ອັນນີ້ກໍປິ່ນມາທາງນີ້ພີ່ນ້ອງເອີຍເນາະ. ດຽວບັດປະກອບຄ່ອຍວ່າກັນເນາະພີ່ນ້ອງເນາະ. ແຕ່ຍອມຮັບວ່າລາຍນີ້ງາມ ແລະກໍໄມ້ກໍເນື້ອດີນະ ໄມ້ມຸງຄຸນ ໄມ້ແຄນພີ່ນ້ອງເອີຍເນາະ. ຄຳວ່າໄມ້ແຄນນີ້ກໍຖືວ່າໄມ້ມຸງຄຸນເດ້. ເອ ຢູ່ຝັ່ງໄທເຮົາຈະເອີ້ນໄມ້ຫຍັງຫວາ ໄມ້ແຄນນີ້? ອ້າວ ຢູ່ຝັ່ງໄທເຮົາເອີ້ນໄມ້ຫຍັງເກາະ ໄມ້ແຄນ? ໄມ້ແຄນຄືກັນເນີ. ແລ້ວອັນເຂົາເອີ້ນໄມ້ຕະຄຽນ ມັນໄມ້ຫຍັງຫວາ? ໄມ້ແຄນກັບໄມ້ຕະຄຽນ ບໍ່ແມ່ນອັນດຽວກັນບໍ? ບໍ່ແມ່ນເນາະ. ເອີ ນີ້ແອບເປົ່າເຂົ້າເນາະ. ສຳລານແລ້ວເດີ ອັນຂອງກິນນະ 5 ລ້ານປາຍ. ແລ້ວໄປບັດນີ້ລະແມ່ນເປັນບິນໃໝ່ເດ້ ຂຽນຕົວໃໝ່. ນີ້ເນາະ ນີ້ທາງເຮືອນຄົວເນາະ. ເຫື່ອແຕກເຫື່ອໝາງເນາະ. ເອີ ໂອ້ ສ່ຽວເຮົາເຮັດທາງຫຼັງພີ້ເດີ ສ່ຽວບຸນ ພີ່ນ້ອງເອີຍ ເຮັດທາງຫຼັງ. ໂອ້ ທາງຫຼັງນີ້ກະຫຼາຍເຕີບແລ້ວເນາະ ນີ້. ໂອ້ ບັດນັ້ນລະກະຮົ່ມເນາະ ເບິ່ງນັ້ນເນາະ ຮົ່ມເດ້ເບິ່ງ ຕອນແລງຮົ່ມ. ນີ້ທາງເຮືອນຄົວ ເຮັດຫຍັງກິນຊ່ວຍສ່ຽວ? ນັ້ນເດີສ່ຽວ ເຮົາກັບກ່ອນ ຂອບໃຈຫຼາຍ. ຫ້ອງນ້ຳນີ້ໃຊ້ໄດ້ປົກກະຕິແລ້ວເນາະ ແຕ່ບໍ່ມີນ້ຳຊິ ເຮົາຫິ້ວນ້ຳມາໃສ່ພີ່ນ້ອງເອີຍ. ເມື່ອວານນີ້ນ້ອງນົກກໍມາເຂົ້າເທື່ອໜຶ່ງລະ. ກຳລັງປະກອບ. ດຽວກ່ອນ. ບານໄມ້ແຄນ ພີ່ນ້ອງເອີຍ. ມາກໍຊິມາຕົບແຕ່ງເນາະ ເພດານ ຄ່ອຍວ່າກັນພີ່ນ້ອງ ໄດ້ປີລະເລັກປີລະນ້ອຍ. ປີນີ້ກໍຖືວ່າເປັນປີທີ່ໜັກທີ່ສຸດເລີຍ ເປັນປີທີ່ໄດ້ຕົວນີ້ແລ້ວກໍໂອເຄແລ້ວເນາະ. ຮຽບຮ້ອຍແລ້ວເນາະ. ເອີ ຮະ ເບິ່ງເພິ່ນກັບກ່ອນເດີ. ໄປກັບ ຈວນຈອມໃຈຕາກແດດຮ້ອນນະ ເປັນຮູບເປັນຮ່າງກັນແລ້ວພີ່ນ້ອງເອີຍເນາະ. ທີ່ແລ່ນມາກໍແມ່ນທາງນີ້ ໂບກມາທາງນີ້. ຂອບບຸນຂອບຄຸນເດີທາງທ່ານແມ່ເນາະ ທີ່ໄດ້ຊ່ວຍເຫຼືອໃນຄັ້ງນີ້. ໂອ້ ພີ່ນ້ອງເອີຍ ນອນບໍ່ຫຼັບພໍດີ ແມ່ເພິ່ນແຊັດມາວ່າ ສົ່ງເລກບັນຊີໃຫ້ແມ່ແດ່ ແມ່ຈະຊ່ວຍເຮັດເຮືອນວ່າຊັ້ນ. ປ້າດ ພີ່ນ້ອງເອີຍ ນີ້ແຫຼະ ການສ້າງຄວາມດີພີ່ນ້ອງເອີຍ. ຊິຕາຍ ຊິຕາຍກໍມີຄົນເຫັນອົກເຫັນໃຈພີ່ນ້ອງ ຈັ່ງຊີ້ແຫຼະເນາະ. ຄວາມງາມພີ່ນ້ອງເນາະ. ໂອ້ ງາມອີ່ຫຼີພີ່ນ້ອງ ບໍ່ມີບ່ອນຕິ. ແບບເຮືອນເປັນແບບທີ່ບ່າວບຸນນຳໄດ້ອອກແບບເອງເດ້ພີ່ນ້ອງເນາະ. ເພາະວ່າເຂດນີ້ບໍ່ມີໃຜມີແບບເຮືອນແບບນີ້. ອັນນີ້ກໍເລີ່ມງາມແລະໂດດເດັ່ນຫຼາຍ. ເອົາ ຖືວ່າຈັ່ງຊັ້ນເນາະແມ່ເນາະ. ແລ້ວກໍ FC ທຸກທ່ານ ສັ່ງມາເລີຍ. ພໍດີຍັງປູນ ຍັງຫຼາຍໆຢ່າງພີ່ນ້ອງເອີຍ. ຄົງຈະໄດ້ໄປນັ້ນກ່ອນ ໃຫ້ແມ່ເອົາເງິນທະນາຄານຊ່ວຍຕື່ມ ແລ້ວກໍຄ່ອຍຫາເງິນໃສ່ເພິ່ນ. ເພາະມື້ແລງນີ້ຈະໄປຫາ ພານ້ອງເຕົ້າ ພາຈຸຈອມໃຈໄປຫາພໍ່ຫາແມ່ແດ່ ເພິ່ນກໍຈະຢືມເງິນທະນາຄານ ເພາະວ່າຈະເປັນເພາະມາຫາຄ່າຊ່າງພີ່ນ້ອງເອີຍ. ຄ່າຊ່າງກໍ 70 ປາຍກວ່າລ້ານພີ່ນ້ອງ. ຫາເງິນກໍບໍ່ທ່ວງບໍ່ທັນເດ້. ຄ່ອຍ ດີແຕ່ມີພໍ່ແມ່ຊ່ວຍຕື່ມອີກແຮງຕື່ມພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງເນາະ. ທ້າຍສຸດນີ້ ສະເພາະຄລິບນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນເນາະ. ຂໍອວຍພອນໃສ່ໃຫ້ທາງທ່ານແມ່ທີ່ຊ່ວຍເງິນຂອງບ່າວບຸນນຳ ໃນການສ້າງເຮືອນໃນຄັ້ງນີ້ຈຳນວນ 10,000 ບາດ. ຂໍໃຫ້ຢູ່ດີມີແຮງຕະຫຼອດປອດໄພໃນການໄປການມາເນາະ. ຂໍໃຫ້ມີຄວາມສຸກ ຄວາມສຸກໃນຄອບຄົວສ່ວນຕົວເນາະ. ຫາເງິນໃຫ້ໄດ້ເງິນ ຫາທອງໃຫ້ໄດ້ທອງ ເງິນໃຫ້ໄຫຼກອງ ທອງໃຫ້ໄຫຼເຂົ້າ ກິນຢ່າສູ່ໄດ້ບົກ ຈຸກຢ່າສູ່ໄດ້ແຫ້ງ. ສິ່ງທີ່ສຳຄັນ ປາສະຈາກຈາກໂລກໄພໄຂ້ເຈັບຕ່າງໆ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ໄດ້ມີ. ຂໍໃຫ້ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານດົນໆ ແລະຕະຫຼອດໄປດ້ວຍເທີນເນາະ. ສາທຸ ສາທຸ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.